ໃນໄລຍະບຸນປີໃໝ່ລາວ ເຊິ່ງເປັນປະເພນີສຳຄັນຂອງຊາດ, ປະຊາຊົນຈະຮ່ວມກັນປະກອບພິທີທາງສາສະໜາ ໂດຍການຈັດຫາເຂົ້າຕອກດອກໄມ້ ແລະ ເຄື່ອງບູຊາ ເພື່ອນຳໄປຖວາຍທານຢູ່ວັດ. ດອກຈຳປາເປັນດອກໄມ້ປະຈຳຊາດ ແລະ ຍັງເປັນສັນຍະລັກແຫ່ງຄວາມງາມ ແລະ ຄວາມຈິງໃຈ, ເຊິ່ງເປັນສິ່ງສຳຄັນໃນພິທີຕ່າງໆ. ນອກຈາກນັ້ນຍັງນິຍົມນຳດອກຈຳປາໄປໃຊ້ໃນພິທີຫົດສົງພະ ແລະ ປະດັບຮ່າງກາຍ ເພື່ອເສີມຄວາມງາມ ແລະ ເປັນສິລິມົງຄຸນ ຕາມຄວາມເຊື່ອອັນດີງາມຂອງຊາວລາວ.